ຊຽງຂວາງພີ່ນ້ອງເອີຍ. ຈັກ ອັນນີ້ປະມານເທົ່າໃດນ້ອງຫວາ ສູງ? ພຸ້ນ ເຂົ້າໄປເບິ່ງ. ພວນ ໄທພວນກໍຄືໄທພວນນັ້ນ ຄືທີ່ຢູ່ໃນປະເທດໄທກໍມາຈາກນີ້. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ທີ່ອານາຈັກເມືອງພວນເກົ່າເດີ ກໍຄືແຂວງຊຽງຂວາງນັ້ນເອງ. ມື້ນີ້ເຮົາຊິພາ FC ທັງຫຼາຍເນາະ ໄປຮັບຊົມກັບອາລິຍະທຳອັນເກົ່າແກ່ຂອງອານາຈັກເມືອງພວນ ນັ້ນກໍຄືທົ່ງໄຫຫີນຊຽງຂວາງນັ້ນເອງ. ໄປເລີຍທຸກຄົນ. ອັນນີ້ຈະເປັນ ຖ້າໃຜຮຽນປະຫວັດສາດຈະຮູ້ເນາະ ນີ້ຄືອານາຈັກເກົ່າແກ່ທີ່ເຄີຍຈະເລີນຮຸ່ງເຮືອງອີກຄັ້ງ ອັນເຄີຍຮຸ່ງເຮືອງເນາະ ໃນສະໄໝກ່ອນເນາະ ແລ້ວກໍລົ້ມສະຫຼາຍໄປ. ແລ້ວກໍເຊື່ອວ່າພີ່ນ້ອງຝັ່ງໄທເນາະ ຈະຮູ້ຈັກວ່າໄທພວນ ໄທພວນກໍຄືໄທພວນນັ້ນ ຄືທີ່ຢູ່ໃນປະເທດໄທກໍມາຈາກນີ້ແຫຼະເນາະ ທຸກຄົນເນາະ. ນີ້ຄືອານາຈັກເມືອງພວນ ປັດຈຸບັນເປັນແຂວງຊຽງຂວາງຂອງລາວເນາະ. ແລ້ວກໍຫຼາຍໆຄົນເນາະ ຫຼາຍໆທຸກຊັ້ນຄົນອອກ ຍົກຍ້າຍ ອົບພະຍົບໄປຢູ່ຕ່າງປະເທດ ອາເມລິກາ ຢູ່ໄທ ຢູ່ບ່ອນໃດຫຼາຍໆບ່ອນເນາະ. ຖ້າວ່າຂຶ້ນຕົ້ນ ຫຼືວ່າໄທພວນກໍມາຈາກຊຽງຂວາງນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ເຮົາຊິພາໄປເບິ່ງອາລິຍະທຳອັນເກົ່າແກ່ຂອງຄົນບູຮານເນາະ ນັ້ນກໍຄືທົ່ງໄຫຫີນ. ໄປກັນເລີຍ. ນີ້ ທົ່ງໄຫຫີນເນາະ ຄືເຮັດດ້ວຍຫີນນະນະ. ໄປເລີຍ ໄປ. ຕາເວັນໃກ້ຈະຕົກດິນແລ້ວ ເພາະວ່າເຮົາມື້ນີ້ອອກມາຈາກຊຳເໜືອ ມາຮອດອັນຊຽງຂວາງນີ້ປະມານ 5 ໂມງປາຍ. ນີ້ທົ່ງໄຫຫີນເດີພີ່ນ້ອງເອີຍ ໜຶ່ງດຽວໃນໂລກ ຊຽງຂວາງນີ້ເອງ ເປັນອາລິຍະທຳອັນເກົ່າແກ່ຂອງຄົນບູຮານ. ນີ້ຄືອານາຈັກເມືອງພວນເກົ່າເນາະ ຄືບາງໜ່ວຍເນາະ ບາງໜ່ວຍມັນຈະສູງເປັນ 3 ແມັດກໍມີ. ທົ່ງໄຫຫີນ. ມີຫຼາຍທົ່ງເນາະ ມີຫຼາຍໆບ່ອນຫັ້ນນະ ກະຈາຍໄປ. ເປັນຈັ່ງໃດສະຄູ? ເປັນຍັງໄງ? ບໍ່ຄິດວ່າຊິໄດ້ມາຮອດນີ້. ທົ່ງໄຫຫີນຊຽງຂວາງ ຄືມັນຈະມີຫຼາຍທິດສະດີທີ່ບອກກ່ຽວກັບຄວາມເປັນມາຂອງອັນທົ່ງໄຫຫີນແຫ່ງນີ້ເນາະ. ດຽວເຮົາຊິເລົ່າໃຫ້ທຸກຄົນໄດ້ຟັງກັນ ແລ້ວແຕ່ວ່າ ແລ້ວແຕ່ຄິດວ່າມັນຊິເປັນໄປໄດ້ທາງໃດຫຼາຍສຸດຫັ້ນນະ. ໂອ້ ວັງກັນກະຈັດກະຈາຍ ຖືກຮັບຮອງເປັນມໍລະດົກໂລກຈາກຢູເນສໂກເລີຍເດີ ໂຕນີ້ເດີ. ຖ່າຍຮູບໃຫ້ແດ່. ຮະ? ຖ່າຍຮູບໃຫ້. ໂອເຄ ເຮົາຊິລອງເລາະໃຕ້ເລາະເໜືອເບິ່ງ ຕາມ FC ທັງຫຼາຍສັນນິຖານວ່າເຂົາເຮັດເພື່ອຫຍັງໂຕນີ້ເນາະ. ມັນມີຫຼາຍໆ ກ່ຽວກັບປະຫວັດຄວາມເປັນມາໂຕນີ້ ຄືຖ້າມີອັນບາງສະບັບບອກວ່າໂຕນີ້ເນາະ ສະໄໝຄຸນເຈືອງ ອານາຈັກພວນເກົ່າຫັ້ນແຫຼະ ສະໄໝຄຸນເຈືອງເປັນຜູ້ສ້າງເພື່ອສະເຫຼີມສະຫຼອງໃນການຕີເສິກຊະນະຫັ້ນນະ ສະຫຼອງ 7 ວັນ 7 ຄືນ ແລ້ວກໍເຂົາຈະເອົາໃສ່ເຫຼົ້າໄຮເນາະ. ອັນນີ້ເປັນເອກະສານສະບັບໜຶ່ງທີ່ເຂົາເລົ່າຕໍ່ກັນມາ. ແລ້ວກໍອີກອັນໜຶ່ງກໍຄື ໜ້າຈະແມ່ນເພື່ອເອົາໄວ້ເປັນພິທີກຳອັນໃດສັກຢ່າງກ່ຽວກັບຄົນບູຮານອັນນັ້ນ ໂດຍສະເພາະແມ່ນເອົາໄວ້ເກັບກະດູກຂອງຄົນບູຮານກໍບໍ່ຈັກເນາະ ໂຕນີ້ເນາະ. ເພາະວ່າຫຼັງໆມານີ້ເນາະ ເຂົາຂຸດເນາະ ຂຸດໃກ້ໆແຖວນີ້ ຂຸດບໍລິເວນນັ້ນ ທົ່ງໄຫຫີນ ເຂົາກໍເຈີກະດູກ ແລ້ວກໍເຈີພວກທາຍດິນເຜົາ ມີຫຍັງຫຼາຍໆອັນເນາະ ຢູ່ໃຕ້ດິນ ເລິກເຂົ້າໄປປະມານ 2 ແມັດເນາະ. ນີ້ ມັນກໍມີຫຼາຍໆອັນຂໍ້ມູນເນາະ ແຕ່ວ່າອີກສະບັບໜຶ່ງຕາມເຮົາສັນນິຖານນະ ກໍຄືແຖວນີ້ມັນຈະເປັນພູເຂົາສູງ ແລ້ວກໍບໍ່ມີນ້ຳເນາະ ບາງທີອາດຈະເປັນຂວດອອກມາເພື່ອເປັນບ່ອນເກັບນ້ຳຝົນກໍບໍ່ຈັກເນາະ ໂຕນີ້ແລ້ວແຕ່ຄວາມເປັນໄປໄດ້. ແຕ່ວ່າໂຕຄວາມເປັນໄປໄດ້ຫຼາຍທີ່ສຸດນີ້ ໜ້າຈະເປັນກ່ຽວກັບສ້າງເພື່ອເຮັດພິທີກຳເນາະ ທາງສາສະໜາອັນໃດອັນໜຶ່ງຂອງຄົນບູຮານ. ມັນຈະມີຫຼາຍໆ ເປັນຈຸດເປັນຈຸດໄປ. ລອງຄິດຕາມພໍ່ຄິດນີ້ ເຂົາເຮັດເພື່ອຫຍັງໂຕນີ້? ລອງຕາມວິໄສທັດຂອງພໍ່ນະ ແປວ່າໂຕນີ້ນະ ທົ່ງໄຫຫີນນີ້ເຂົາເຮັດໄວ້ເພື່ອຫຍັງ ຕາມທີ່ພໍ່ຄິດນະ? ບໍ່ຮູ້ເລີຍ. ເພາະມັນມີອັນຂໍ້ມູນບອກວ່າ ຢ່າງທີ່ບອກໄປ ບາງທີຄົນບູຮານສະໄໝກ່ອນຫັ້ນນະ ອັນນີ້ແມ່ນແປວ່າເປັນໜັງສືເລີຍ ແຕ່ວ່າມັນກໍເປັນເລື່ອງກ່າວຂານກັນມາວ່າ ສະໄໝແຕ່ກີ້ເຂົາໄປອອກເສິກສົງຄາມຫັ້ນນະ ແລ້ວກໍຊະນະ ແລ້ວກໍເຂົາສະຫຼອງ 7 ມື້ 7 ຄືນ ແລ້ວກໍໜ້າຈະແມ່ນເປັນບ່ອນເກັບເຫຼົ້າ ເຂົາວ່າຈັ່ງຊີ້. ແຕ່ວ່າອັນທີສອງແມ່ນ ເຂົາວ່າໜ້າຈະເປັນແບບວ່າ ສ້າງມາເພື່ອແບບວ່າເຮັດພິທີກຳທາງສາສະໜາຂອງຄົນບູຮານແຕ່ກີ້ຫັ້ນນະ ຫຼືວ່າອັນທີສອງນີ້ ບາງທີກໍເຂົາເອົາໄວ້ເປັນບ່ອນເກັບກະດູກຂອງຄົນບູຮານ ບາງທີອາດຈະເປັນປ່າຊ້າກໍເປັນໄປໄດ້ຫັ້ນນະ ເພາະວ່າເມື່ອປະມານ 2005 2006 ນີ້ ເຂົາຂຸດໄປໃຕ້ດິນນີ້ ປະມານ 2 ແມັດເຂົ້າໄປ ເຫັນທາຍດິນເຜົາ ແລ້ວກໍເຫັນກະດູກຄົນຢູ່ຕາມນີ້ຫຼາຍ ຕາມປະຫວັດສາດເຂົາ. ໂດຍ ແຕ່ວ່າລູກຄິດນີ້ ແຖວນີ້ນີ້ມັນຈະເປັນພູສູງ ແລ້ວກໍແຕ່ກ່ອນນະຈະເປັນບ້ານເມືອງຄົນຂອງອານາຈັກເມືອງພວນແຕ່ກີ້ນະ ບາງທີມັນແຫ້ງແລ້ງບໍ່ມີນ້ຳ ແລ້ວກໍເອົາເກັບໄວ້ເພື່ອຕົກນ້ຳຝົນນະ ລູກຄິດແບບນີ້. ແຕ່ວ່າມັນກໍຢູ່ໃນປະຫວັດສາດຫັ້ນນະ ເຂົາຂຽນໄວ້. ມັນເປັນໄປໄດ້ຫຼາຍໆທາງ ແຕ່ວ່າສິ່ງທີ່ເປັນໄປໄດ້ຫຼາຍທີ່ສຸດໜ້າຈະເປັນກ່ຽວກັບວ່າເຮັດພິທີສາສະໜາຂອງຄົນແຕ່ກີ້ນະ. ອັນນີ້ຄື ມັນກໍຄືຊິເປັນພັນໆປີ ແລ້ວ ຫຼາຍໆພັນປີແລ້ວ ຫຼາຍພັນປີ ອານາຈັກເມືອງພວນແຕ່ກີ້. ອັນນີ້ພໍ່ກ້ອຍ ພໍ່ເກົ້າຄັ້ງແລກແມ່ນບໍ່? ຄັ້ງແລກ. ມີບາງໜ່ວຍຄືຢູ່ເທິງ ບາງໜ່ວຍສູງເປັນ 3 ແມັດກໍມີເນາະ ແຖວໆນີ້ກໍບໍ່ໃຫຍ່ປານໃດ. ລອງສັນນິຖານເອົາເອງເບິ່ງເດີເນາະ ເປັນໄປໄດ້ສາມສີ່ທາງ ຕາມທີ່ເຮົາກ່າວມາຂ້າງເທິງນີ້. ມັນມີຫຼາຍໆຈຸດນະ. ມັນບໍ່ສະເພາະແຕ່ໂຕນີ້ ບໍ່ສະເພາະແຕ່ທົ່ງໄຫຫີນທີ່ສະແດງອອກເຖິງແບບວ່າອາລິຍະທຳອັນເກົ່າແກ່ໃນເຂດເມືອງພວນນີ້ ກໍຄືມັນຈະມີພວກອັນວັດມີຫຍັງເກົ່າແກ່ ພວກທາດມີຫຍັງເກົ່າແກ່ເນາະ ແລ້ວກໍເຫັນຮ່ອງຮອຍຊາກປະລັກຫັກພັງຂອງເມືອງເກົ່າແຕ່ກີ້ຍັງມີຢູ່ ຈະເຫັນຫຼາຍໆບ່ອນເນາະ. ນີ້ຄືອານາຈັກເມືອງພວນໄດ້ມາເຖິງແລ້ວ. ຈຸດທີ່ອັນໄຫຫີນຕັ້ງກັບຈຸດທີ່ແບບວ່າມີຜາໜ້າຖ້ຳແມ່ນຫຍັງນັ້ນນະ ມັນກາຍກັນ. ເຮົາໄປເບິ່ງແຖວນັ້ນເຫັນ. ແລະສິ່ງທີ່ສຳຄັນອີກອັນໜຶ່ງທີ່ເກີດຂຶ້ນເນາະ ໃນປະຫວັດສາດໃນເຂດນີ້ກໍຄື ສະໄໝສົງຄາມຫວຽດນາມເນາະ ແຖວນີ້ຖືກລະເບີດຫຼາຍເລີຍ ກໍເລີຍວ່າກາຍເປັນເຫດຜົນທີ່ວ່າເປັນຫຍັງຄືບໍ່ມີຕົ້ນໄມ້ເກີດຂຶ້ນ ຍ້ອນວ່າຖືກຝົນເຫຼືອງ ຫຼືວ່າຖືກແບບວ່າລະເບີດນະ ໜ້າປານແມ່ນຫຍັງນະ ເຂົາວາງໃສ່ ວາງໃສ່ ບໍ່ມີຕົ້ນໄມ້ຂຶ້ນເລີຍເນາະ. ແລ້ວກໍມີທະຫານມີຫຍັງລົ້ມຕາຍຢູ່ພີ້ ຈຳນວນຫຼວງຫຼາຍ ບໍ່ວ່າຈະເປັນຝ່າຍຫວຽດນາມ ຝ່າຍໃດ ຫຼາຍໆບ່ອນເນາະ. ແລ້ວກໍເປັນຈຸດຍຸດທະສາດຂອງລາວອີກອັນໜຶ່ງກໍຄື ສະໄໝກອງພັນທີ 2 ເນາະ ຖືກປິດລ້ອມຢູ່ຈຸດນີ້ ແລ້ວກໍສາມາດຜ່າວົງລ້ອມໄດ້ເນາະ ອອກໄປຢູ່ຖານທີ່ໝັ້ນຊຳເໜືອພຸ້ນນະ. ແລ້ວກໍຍັງເຫັນຮ່ອງຮອຍເນາະ ທີ່ເກີດຈາກສົງຄາມນັ້ນກໍຄືນີ້ ເຫັນບໍ່ ຂົມ ເດເຊຍ ທຸກຄົນໄດ້ເບິ່ງກັນ. ແລະນີ້ຄືຫຼັກຖານຊັ້ນດີທີ່ເກີດເປັນແບບຈາກຮອຍສົງຄາມ ສະໄໝສົງຄາມຫວຽດນາມເດີ ນີ້ເດີ. ເພາະວ່າ CIA ເຂົາມາສະກັດເສັ້ນທາງຂອງອັນຄອມມູນິດນະ ມາວາງລະເບີດເຕັມຕົມໆໃສ່ ເຫັນຮ່ອງຮອຍຫຼາຍໆບ່ອນພຸ້ນເດ້. ອັນນັ້ນກໍແມ່ນເລິກໆ ດຽວຊິພາທຸກຄົນໄປເບິ່ງກັນ. ນີ້ລະເບີດ ແລ້ວກໍຍັງຫຼາຍໆຈຸດເນາະ ລະເບີດບໍ່ທັນແຕກເນາະ ມີຫຼາຍບ່ອນຢູ່. ແຕ່ວ່າມື້ນີ້ເຮົາມາຄ່ຳໜ້ອຍໜຶ່ງ ບໍ່ພາໄປເບິ່ງລະ ພາໃຫ້ເບິ່ງແຕ່ຮ່ອງຮອຍເນາະ ບາດແຜສົງຄາມ. ມີຫຼາຍໆເຫດການທີ່ເກີດຂຶ້ນໃນຂົງເຂດນີ້ເນາະ ຕັ້ງແຕ່ສະໄໝດຶກດຳບັນ ຈົນມາຮອດລຸ້ນຫຼັງໆນີ້. ນີ້ເຫັນບໍ່? ນີ້ຄືຂຸມລະເບີດຕະກີ້. ໄຫຫີນທີ່ຕັ້ງຢູ່ນີ້ໜ້າຈະເອົາມາຈາກໃກ້ໆເນາະ ຄືແຖວນີ້ເນາະ ເຂົາໄປເຈາະເອົາໝາກຫີນໃຫຍ່ໆນີ້ມາ ແລ້ວກໍມາຂວດເປັນໄຫຫີນ. ຈຸດທີ່ເຮົາຢຽບຢູ່ນະຕອນນີ້ເນາະ ມີຊາກສົບຂອງທະຫານຫຼາຍ ໂດຍສະເພາະເປັນທະຫານຫວຽດນາມເດີ ລົ້ມຕາຍຢູ່ພີ້ຫຼາຍເດີ ຫຼາຍອີ່ຫຼີ. ນີ້ເຫັນບໍ່? ຂຸມລະເບີດ ຂຸມລະເບີດທັງນັ້ນ ແລ້ວກໍມີຖ້ຳຢູ່ຫັ້ນ. ແລ້ວຈຸດແບບວ່າໄຫຫີນທີ່ສູງເນາະ ປະມານ 3 ແມັດຂຶ້ນກໍມີເນາະ ຢູ່ເທິງພຸ້ນ. ດຽວຊິຂຶ້ນໄປພຸ້ນເນາະ. ນີ້ ຖິ່ນຄຸນເຈືອງ ຜູ້ສ້າງເມືອງ ຜູ້ສ້າງອານາຈັກເມືອງພວນກໍຄືຄຸນເຈືອງນັ້ນເອງພີ່ນ້ອງ ຕາມປະຫວັດເນາະ. ຢ່າງທີ່ບອກໄປ ເຫດຜົນທີ່ມັນບໍ່ມີຕົ້ນໄມ້ເກີດຂຶ້ນກໍຍ້ອນວ່າຖືກຝົນເຫຼືອງ ແລ້ວກໍຖືກອັນລະເບີດຫັ້ນນະ ລະເບີດນາປາ. ໄວລຸ້ນເມກາຖ່າຍຮູບ. ອັນນີ້ຈະເປັນຖ້ຳແມ່ນບໍ່? ເປັນຖ້ຳ ອັນນີ້ບໍ່ເລິກປານໃດ. ເຮີ້ຍ ຕົວຢ່າງຕົວນັ້ນ ບໍ່ ໂຕນີ້ນີ້ ທີ່ເປັນຖ້ຳນີ້ ລູກຄິດວ່າໜ້າຈະແມ່ນເຂົາເຈາະເອົາຫີນຢູ່ນີ້ ແລ້ວກໍໄປຂວດເປັນອັນນັ້ນນະ. ແມ່ນ ແມ່ນ ເພາະວ່າມັນບໍ່ມີທາງມັນຊິເກີດຂຶ້ນຢູ່ຫັ້ນໄດ້. ຕ້ອງເອົາມາຈາກພວກນີ້ແຫຼະ ເອົາຈາກຜາແບບນີ້. ນີ້ຮູທີ່ເຫັນນີ້ ຖ້ຳໂຕນີ້ເນາະ ນີ້ເຮົາຊິອ່ານປະຫວັດຕາມກັນອັນນັ້ນເນາະ. ນີ້ ບັນດາໄຫຫີນແມ່ນລຽງກະຈາຍ ກະແຈກກະຈາຍຢູ່ອ້ອມຮອບບໍລິເວນຖ້ຳ ເຊິ່ງມີປ່ອງປ້ຽວເຈາະທະລຸໂດຍຝີມືຂອງມະນຸດສອງຮູຢູ່ເທິງເພດານຖ້ຳ. ໃນສົມປີ 1930 ເວລາທີ່ນາງ ກູລານີ ນັກຄົ້ນຄວ້າຊາວຝຣັ່ງເສດ ໄດ້ທຳການສຶກສາວິໄຈຢູ່ໃນຖ້ຳນັ້ນ ໄດ້ພົບຊິ້ນສ່ວນຕ່າງໆທີ່ເປັນໂລຫະ, ເຄື່ອງປັ້ນດິນເຜົາ, ເຄື່ອງມືຫີນ ແລະ ກະດູກ. ນາງໄດ້ສັນນິຖານວ່າ ຖ້ຳແຫ່ງນີ້ອາດຈະຖືກນຳໃຊ້ເປັນບ່ອນຝັງສົບ ແລະ ຮູຢູ່ເທິງເພດານຖ້ຳນັ້ນອາດແມ່ນປ່ອງຄວັນໄຟ. ຖ້ຳແຫ່ງນີ້ຍັງກາຍເປັນບ່ອນລີ້ຊ່ອນສຳລັບຜູ້ທີ່ຄຸ້ມກັນທົ່ງໄຫຫີນ ໃນລະຫວ່າງສົງຄາມອິນໂດຈີນຄັ້ງທີ 2. ທົ່ງໄຫຫີນໜຶ່ງ ໄດ້ກາຍເປັນສະໝໍລະພູມຫຼາຍຄັ້ງ ແລະ ມີຂຸມລະເບີດຂະໜາດໃຫຍ່ກະຈາຍຢູ່ຮອບໆຖ້ຳ. ປະຫວັດ ຕຳນານທ້ອງຖິ່ນກ່າວຂານກັນວ່າ ໄຫເຫຼົ່ານີ້ແມ່ນບໍ່ໄດ້ຖືກຂວດມາຈາກຫີນ, ແຕ່ວ່າໄດ້ຖືກປັ້ນຫຼໍ່ມາຈາກປະເທດ ມັນຈະເກາະ ປະໄທບູຮານ ຊື່ວ່າ ເສັ້ນຊາຍ ແລະ ຫີນແຮ່ປະສົມກັນກັບນ້ຳກາວ, ໜັງຄວາຍ, ນ້ຳອ້ອຍ ແລະ ຜົງປູນຂາວ, ເຊິ່ງຖ້ຳແຫ່ງນີ້ແມ່ນຖືກນຳໃຊ້ສຳລັບເປັນເຕົາເຜົາເຫຼົ່ານັ້ນເອງ. ໂອ້ ເປັນໄປໄດ້ຄືກັນເນາະ. ເປັນໄປໄດ້. ມີຫຼາຍໆຂໍ້ມູນເດີ ແລ້ວແຕ່ວ່າເຮົາຊິ ຄວາມເປັນໄປໄດ້ທາງໃດສູງ. ໂຕນັ້ນສູງເລີຍແມ່ນບໍ່? ໂຕນັ້ນສູງຂຶ້ນໄປ. ທາງນີ້ກໍໄດ້ ທາງນີ້ກໍໄດ້ ທາງນັ້ນກໍໄດ້ ໄປທາງນີ້ລະມັນ ໜ້າຈະມີແບບວ່າສົບທະຫານແມ່ນຫຍັງຢູ່ນີ້ກອງແຕ່ກີ້ເນາະ ເພາະວ່າຜ່ານມາຫຼາຍໆຍຸກຫຼາຍໆສະໄໝ ແມ້ກະຕອນຄືສະໄໝສົງຄາມຫວຽດນາມ ຜ່ານມາ 50-60 ປີນີ້ກໍມີທະຫານເສຍຫຼາຍນີ້ ເຫັນສາລະຄະດີເນາະ. ແລະອີກຈຸດໜຶ່ງທີ່ເຮົາຂຶ້ນມາກໍຄືໄຫຫີນທີ່ແບບວ່າມີຂະໜາດສູງ ແລະຂະໜາດໃຫຍ່ ບາງໜ່ວຍຮອດ 3 ແມັດກໍມີ ລວງສູງມັນນະ. ໄຫຫີນຊຽງຂວາງ ພີ່ນ້ອງເອີຍ ນີ້ ຈັກ ອັນນີ້ປະມານເທົ່າໃດນ້ອງວະ ສູງ? 2 ແມັດບໍ່? ພຸ້ນ ເຂົ້າໄປເບິ່ງ ອັນນັ້ນປະມານ 3 ແມັດພຸ້ນແຫຼະ ປະມານ 2 ແມັດປາຍ. ໂອ້ ມາຮອດຈົນໄດ້. ເຫັນຕົ້ນແລ້ວ. ມັນຄວາມເປັນໄປໄດ້ນີ້ຫຼາຍໆຢ່າງ ຢ່າງທີ່ບອກໄປເນາະ ບາງທີກໍອາດຈະບໍ່ໄດ້ຂວດມາຈາກຫີນນະ ບາງທີມັນກະເອົາຫີນຊາຍ ເອົາຫີນ ເອົາແຮ່ມັນຫຍັງມາປົນກັນ ເອົາໜັງຄວາຍມັນຫຍັງມາປົນ ແລ້ວໄກເຜົາເອົາເນາະ ບ່ອນຖ້ຳຫັ້ນເນາະ ມັນກໍມີຄວາມເປັນໄປໄດ້ຫຼາຍໆອັນເດີ ແລ້ວແຕ່ສັນນິຖານຂອງໃຜຂອງມັນຫັ້ນນະ ເພາະວ່າບໍ່ມີຜູ້ໃດເກີດທັນເນາະ ນັກວິໄຈກໍຫຼາຍໆຄົນກໍສັນນິຖານເອົາເອງຊື່ໆເນາະ ບໍ່ຮູ້ຄວາມແບບວ່າ 100% ເລີຍບໍ່ແມ່ນເນາະ. ນີ້ ສັກຄັ້ງໃນຊີວິດຕ້ອງມາໃຫ້ໄດ້ເດີ ຢູ່ທີ່ຊຽງຂວາງນັ້ນເອງ. ໂອ້ ໂຕນີ້ໃຫຍ່ອີ່ຫຼີ ໃຫຍ່ ໃຫຍ່ໂຕນີ້. ເອົ້າ ທຳໄມໃຫຍ່ຈັງ? ດຽວເຂົ້າໄປເບິ່ງ. ໂອ້ ມີເງິນ ມີເງິນກໍເກັບໃສ່ໄວ້. ໂອ້ ໃຫຍ່ ໂຕນີ້ໃຫຍ່ອີ່ຫຼີ. ແລ້ວກໍສ່ວນຫຼາຍຕົ້ນໄມ້ທີ່ເກີດຂຶ້ນຫຼັງຈາກຖືກຝົນເຫຼືອງ ຫຼືວ່າຖືກລະເບີດຂອງອັນອາເມລິກາສະໄໝສົງຄາມອັນຫວຽດນາມ ກໍຄືສ່ວນຫຼາຍຈະເປັນໄມ້ແປກເນາະ ທີ່ເກີດຂຶ້ນຕາມນີ້ນະ. ໂອ້ ຫຼາຍ. ນີ້ຄືເມືອງພວນ ອານາຈັກເມືອງພວນເກົ່າ ແຕ່ປັດຈຸບັນນີ້ເປັນແຂວງຊຽງຂວາງເດີ. ແຂວງຈະຢູ່ເທິງພຸ້ນເນາະ ບໍ່ຄ່ອຍເຫັນວິວ. ນີ້ ຕາມນີ້ກໍເຫັນ ແຕ່ວ່າບໍ່ແມ່ນເທດສະບານແຂວງແທ້ໆ ໂຕນີ້ຢູ່ເທິງ. ພຽງໄປໝົດ. ອັນນີ້ຄືທົ່ງພຽງຊຽງຂວາງ. ໂອເຄ ທຸກຄົນເນາະ ເລື່ອງລາວປະຫວັດຄວາມເປັນມາກໍຊິປະມານນີ້ເນາະ ແລ້ວແຕ່ຊິພິຈາລະນາວ່າມັນຊິເປັນໄປໄດ້ທາງໃດຫັ້ນນະ. ແຕ່ວ່າແນະນຳເນາະ ແນະນຳຜູ້ໃດບໍ່ເຄີຍມາ ແນະນຳໃຫ້ມາສັກຄັ້ງໃນຊີວິດເນາະ. ຖືວ່າເປັນແບບວ່າສະຖາປັດຕະຍະກຳ ຫຼືວ່າອາລິຍະທຳອັນເກົ່າແກ່ຂອງຄົນຍຸກກ່ອນຫັ້ນນະ. ນີ້ຈົນຫຼົງເຫຼືອມາໃຫ້ເຮົາເຫັນທຸກມື້ນີ້ເນາະ. ຄືບາງໜ່ວຍທີ່ແຕກໄປກໍມັນຖືກສົງຄາມເນາະ ຫຼືວ່າມັນກໍຜ່ານໄປແບບວ່າປ່ຽນໄປຕາມການເວລາເນາະ ແຕ່ວ່າສ່ວນຫຼາຍມັນຈະຖືກເສດລະເບີດຫຼາຍຫັ້ນນະ ກໍເລີຍວ່າແຕກໄປຫຼາຍຄືກັນ. ໂອເຄ ປະມານນີ້ທຸກຄົນ ເຈີກັນໃໝ່ໃນຄລິບໜ້າ. ສະບາຍດີ ຊຽງຂວາງ.